ກາບທັກທາຍສະບາຍດີພີ່ນ້ອງເຮົາ. ມື້ນີ້ເຮົາຊິໄປຊື້ເປັດເນາະ ຢູ່ຄອງເຕີຍ ໄປກັບບ່າວດອນ. ໂອເຄ ບັດນີ້ຍ່າງໄປເລີຍເນາະພີ່ນ້ອງເນາະ ຍ່າງໄປເລີຍ ໄປພໍ້ຜູ້ສາວ ຜູ້ສາວສວນເບັນໜ້າຮັກແຮງ. ຍ່າງໄປ ຊິໄປຊື້ເປັດຢູ່ຕະຫຼາດຄອງເຕີຍເນາະພີ່ນ້ອງເນາະ. ຍ່າງໄປເລື້ອຍໆ ບັດນີ້. ໂອເຄ ຮອດໝ່ອງຮ້ານຊື້ເປັດແລ້ວພີ່ນ້ອງ ຊື້ໄປແລ້ວເນາະ ຊື້ໄປລຽບຮ້ອຍແລ້ວ ຍັງຖ້າເຂົາຂົ້ວໃຫ້ ຂົ້ວມາໃຫ້ ຖ້າເຂົາຂົ້ວໃຫ້ເນາະພີ່ນ້ອງເນາະ. ນີ້ພີ່ນ້ອງ ໄດ້ມາແລ້ວເປັດ ຖ້າເຂົາຂົ້ວໃຫ້ເນາະ. ດຽວເຮົາຊິໄປເຮັດເລືອດແປງກັນ ເຈີກັນທີ່ຫ້ອງເລີຍ. Let's go ໄປກັນເລີຍພີ່ນ້ອງ. ໄປຊື້ຖົ່ວ ມາຊື້ຖົ່ວດິນພີ່ນ້ອງ ວ່າຊິມີຫຼືບໍ່. ຈະເອົາໄໝລະ? ໜູກໍມີຄຳຄົມອະ ຄົມມາກ ຄົມແບບມີດ ມີດ ມີດ. ຍັງລວມໄມ່ໄດ້ອີກເຫລອ? ສອງ ສີ່ ຫ້າ 55 ບາດ. ອັນດຽວພໍ. ບາດເນາະ. ຂອບຄຸນຄ່ະ. ດຽວເອົາອີກຖົງ. ນີ້ເຈ້ ຄຳຄົມໜູ ກວ່າຈະງົມຄົມ ກວ່າຈະງົມຄົມຕັ້ງນານ. ຈົ່ງມອງປັນຫາໃຫ້ເໝືອນເມັດຊາຍ ມີມາກມາຍ. ໂອເຄພີ່ນ້ອງ ດຽວຂ້ອຍຊິມາຕົ້ມນ້ຳຖ້າເນາະ. ຕອນນີ້ກໍຍັງໃຫ້ໝູຂົ້ວຊຳແຫຼະອອກໄວ້ກ່ອນນະພີ່ນ້ອງ. ດຽວຂ້ອຍຊິມາຊອຍເອງ ແລ້ວຂ້ອຍຊິເປັນຄົນເຮັດເລືອດແປງເອງເນາະພີ່ນ້ອງເນາະ. ໃສ່ນ້ຳລົງໄປແລ້ວກໍຕົ້ມນ້ຳເນາະພີ່ນ້ອງເນາະ. ຕົ້ມລຽບຮ້ອຍແລ້ວພີ່ນ້ອງ ເລືອດ. ໂອເຄພີ່ນ້ອງ ມື້ນີ້ຮອດເວລາຊອຍແລ້ວພີ່ນ້ອງເນາະ. ຂ້ອຍກໍຊິເປັນຄົນຊອຍ ຊອຍ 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 ຊອຍໄປເລື້ອຍໆເນາະພີ່ນ້ອງ ເພື່ອຊິໃຫ້ມັນແລ້ວເນາະ. ມື້ນີ້ຊິເຮັດຄັກໆໂລດພີ່ນ້ອງ ເຮັດເລືອດແປງ ເຮັດເລືອດແປງສູ່ໝູກິນເນາະພີ່ນ້ອງເນາະ. ຊອຍໄປເລື້ອຍໆເນາະ. ຕອນນີ້ກໍຍັງຊອຍໄປ ຍັງບໍ່ທັນໄດ້ເຄິ່ງຊ້ຳເນາະພີ່ນ້ອງເນາະ. ມີແຕ່ຊອຍໄປເລື້ອຍໆເນາະ. ເຮັດສີຜົມແລ້ວແບບສີດຳແດ່ ແລ້ວກະສີທອງໆເນາະ ມັນຊິອອກເປັນສີທອງແດ່ນິດໜຶ່ງ. ຜົມກໍຍັງບໍ່ທັນໄດ້ຫວີເນາະ ຊອຍໄປເລື້ອຍໆເນາະ ຕອນນີ້ເນາະ ຊອຍໄປເລື້ອຍໆ ພີ່ນ້ອງ. ຊີມ ຊີມ ແຊບພີ່ນ້ອງ ແຊບ. ແລ້ວກໍເຮົາເຮັດແລ້ວແລ້ວເນາະ ນີ້ຊອຍແລ້ວ ແລ້ວຖ້າເຮັດລຽດແປ້ງບາດດຽວແລ້ວບັດນີ້. ໂອເຄ ແລ້ວຂ້ອຍກໍຊິມາ ຫັ່ນຜັກໄວ້ເນາະພີ່ນ້ອງ ຊອຍຜັກໄວ້ລະ ຊອຍຜັກ ຜັກບົ່ວໄວ້ເນາະ ຊອຍແລ້ວກໍ ຊອຍແລ້ວຜັກບົ່ວ ແລ້ວກໍເອົາຜັກຫຍັງວະ ເອີ້ນວ່ານີ້ວະ ບໍ່ຈັກອັນນັ້ນ ລືມຊື່ລະ ແລ້ວກໍຊິເອົາມາຊອຍໄວ້ເນາະ ຊອຍ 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 ຊອຍໄວ້ ຊອຍແລ້ວ ແລ້ວບັດນີ້ ໂອເຄ ແລ້ວກໍຊິເດັດເອົາເພີ່ມເນາະ ມັນບໍ່ພໍເນາະ ເດັດຊອຍເພີ່ມເນາະ. ໂອເຄ ແລ້ວກໍເອົາຫົວສີໄຄແລ້ວບັດນີ້ ເອົາຫົວສີໄຄລົງມາ ເອົາແນວແກະໄປກ່ອນເນາະ. ໂອ້ຍ ແລ້ວ ແລ້ວແນວແກະ ແລ້ວກໍເອົາຫົວສີໄຄມາ ເອົາອອກໂຕທີ່ມັນແຂງເນາະພີ່ນ້ອງເນາະ ໃສ່ ຊິເອົາແຕ່ໂຕອ່ອນເນາະ ເອົາແຕ່ໂຕອ່ອນບັດນີ້ ເອົາໝູ ບອກໃຫ້ໝູເອົາໂຕແຂງນະໄປໃສ່ຕົ້ມເນາະ ແລ້ວຂ້ອຍກໍຊິເອົາມາຊອຍແລ້ວບັດນີ້. ໂອເຄ ບັດນີ້ຊິຊອຍຫົວສີໄຄເນາະ ຊອຍ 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 ຊອຍໄວ້ນະ ເພື່ອເຮົາຊິໃສ່ກັບເລືອດແປ້ງເນາະພີ່ນ້ອງເນາະ. ໂອເຄ ຊອຍໄວ້ເລື້ອຍໆ ໝູ ຕອນນີ້ຄືແບບວ່າຂ້ອຍຊອຍຕັບໄປແລ້ວເນາະ ຕັບ ໝູວ່າຊິເອົາຕັບໄປເຮັດແຈ່ວເນາະ ເຮັດແຈ່ວຕັບເນາະ ແຕ່ຂ້ອຍຊອຍແລ້ວ ໝູກໍເລີຍເອົາໄປເລືອກເນາະ ເລືອກເອົາ. ຂ້ອຍກໍຊອຍຫົວສີໄຄແລ້ວບັດນີ້ ບໍ່ໃສ່ຫຼາຍດອກ ຫົວສີໄຄກໍເອົາແຄ່ສີ່ຫົວກໍພໍແລ້ວພີ່ນ້ອງ. ໂອເຄ ບັດນີ້ແລ້ວແລ້ວເນາະ ແລ້ວກໍຕຳຈອກກັນນະບັດນີ້ ຕຳຈອກກັນນະ. ໂອເຄ ຕຳແລ້ວກໍຍັງຍົກອີກເນາະພີ່ນ້ອງເນາະ ເພື່ອຊິເຮັດໃຫ້ເລືອດແປ້ງເຮົາແບບແຊບເນາະພີ່ນ້ອງ. ແລ້ວກໍຂ້ອຍຊິມາປຸງເລີຍເນາະ ຂ້ອຍໃສ່ແປ້ງນົວລົງໄປເນາະ ໃສ່ແປ້ງນົວລົງໄປ ໃສ່ໄປເລື້ອຍໆເນາະ. ພໍໃສ່ແລ້ວຂ້ອຍກໍຊິຫາບັດນີ້ ຫາພວກພິກເນາະພີ່ນ້ອງເນາະ. ໂອ້ ຖ້າໝູເນາະ ຖ້າໝູເຫັນແລ້ວກະ ໝູເຫັນແລ້ວກະເອົາພິກລົງໄປເນາະພີ່ນ້ອງເນາະ ໃສ່ລົງໄປເລີຍ. ໂອເຄ ໃສ່ໄປເລີຍເນາະ ແລ້ວກະຊິເອົາເຂົ້າຂົ້ວລົງໄປອີກເນາະ ໃສ່ເຂົ້າຂົ້ວລົງໄປອີກ ໃສ່ເພື່ອແບບວ່າໃຫ້ມັນຫອມເນາະພີ່ນ້ອງເນາະ ແຕ່ກະບໍ່ໃສ່ຫຼາຍດອກ. ຫາຊ້ອນແລ້ວບັດນີ້ເນາະ ໂອເຄ ເຫັນບ່ວງແລ້ວເນາະ ແລ້ວກະຊິຂະຫຼົນ ຂະຫຼົນເນາະພີ່ນ້ອງເນາະ ຂະຫຼົນໃຫ້ມັນເຂົ້າກັນເນາະ ຂະຫຼົນໄປເລີຍ ຂະຫຼົນໄປແລ້ວກະຊິເອົາຜັກລົງໄປນຳບັດນີ້ເນາະ. ຍັງເຊັກນ້ຳຢູ່ວ່າເຢັນແລ້ວບໍ່. ໂອເຄ ຄິດວ່າມັນຊິເຂົ້າເນື້ອເຂົ້າໜັງກັນແລ້ວເນາະ. ບັດນີ້ກະຊິເອົາຜັກລົງໄປເລີຍເນາະ ແລ້ວກະຊິເອົາຜັກໄປແບບ ເອົາໄວ້ໃສ່ແບບ ເພື່ອເຮົາລາດເທເລືອດລົງໄປ ແລ້ວກະຊິເອົາຜັກໂຮຍໃສ່ໜ້າມັນອີກເນາະພີ່ນ້ອງເນາະ. ໃສ່ຂະຫຼົນໄປເນາະ. ໂອເຄ ພໍແບບວ່າເຮົາປຸງແບບວ່າພໍດີແລ້ວກະ ສົມມຸດວ່າເລືອດແບບວ່າຖ້ວຍນ້ອຍເນາະ ເຮົາຊິເອົານ້ຳມາໃສ່ອີກປະມານວ່າສອງຖ້ວຍນ້ອຍເນາະ ແລ້ວກະຊິຂະຫຼົນເນາະ ໃຫ້ມັນເຂົ້າກັນ ແລ້ວກະເຂົ້າກັນ ແລ້ວກະຊິເອົາເລືອດຖອກສົ່ງລົງໄປເລີຍເນາະພີ່ນ້ອງເນາະ. ຖອກລົງໄປເລີຍເນາະ ຖ້າເບິ່ງວ່າຊິກ້ຳຫຼືບໍ່ກ້ຳພີ່ນ້ອງ ຖ້າລຸ້ນນຳກັນເນາະ. ໂອເຄ ແລ້ວກະຊິເອົາຜັກລົງໄປເນາະພີ່ນ້ອງ ຊິໂຮຍໜ້າມັນເນາະ. ໂອເຄ ໂຮຍໜ້າໄປແລ້ວເນາະ ໃສ່ເບິດແລ້ວເນາະພີ່ນ້ອງເນາະ ເສຍດາຍຜັກ. ນີ້ ໃສ່ຜັກແລ້ວກະເຊັກເບິ່ງວ່າມັນຢູ່ສະເໝີຫຼືບໍ່ ແລ້ວກະຊິເອົາຖົ່ວລົງໄປເນາະພີ່ນ້ອງເນາະ. ນີ້ ໃສ່ຖົ່ວລົງໄປເລີຍພີ່ນ້ອງ ໃສ່ລົງໄປເລີຍເນາະ. ໂອເຄ ໃສ່ລົງໄປເລີຍເນາະ ໃສ່ໄປເລື້ອຍໆເນາະພີ່ນ້ອງເນາະ. ຊື້ມາແບບສອງຖົງກໍຕ້ອງໃສ່ໃຫ້ເບິດສອງຖົງເນາະ. ປົກກະຕິເຂົາໃສ່ຖົ່ວບໍ່ໄດ້ຫຼາຍປານນີ້ເນາະ ແຕ່ແມ່ນເຮົາຊື້ມາແລ້ວກໍຕ້ອງໃສ່ໃຫ້ເບິດເລີຍຊະ. ໂອ້ ໝູຜູ້ທີ່ລ້າງຖ້ວຍກໍລ້າງແນວນັ້ນເນາະ. ໂອເຄ ແຕ່ກະຢ່າມັນພີ່ນ້ອງເນາະ ໃສ່ໄປເລື້ອຍໆເນາະ ຊື້ມາແລ້ວກໍຕ້ອງໃສ່ໃຫ້ເບິດ ຄ່ອຍໆ ໂຫ ແລ້ວແລ້ວພີ່ນ້ອງ ແຈ່ວເນາະ ຈັດການ ໂອເຄ ແລ້ວ ມາບັດນີ້ ດຽວຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງ ຂໍອະນຸຍາດກິນເຂົ້າ ຂໍປິດຄລິບພຽງສ່ຳນີ້ເນາະ.